ເຈົ້າ ສະບາຍດີເນາະ ສະບາຍດີໝົດທຸກຄົນ. ມື້ນີ້ພວກຂ້າຈະມາຣີວິວເຄື່ອງໜ້ອຍໜຶ່ງໃຫ້ FC ທັງຫຼາຍ ຫຼືວ່າອ້າຍນ້ອງຢູ່ໃນຢູທູບນີ້ໄດ້ຮັບຮູ້ເນາະ. ກ່ອນອື່ນຈະມາແນະນຳໂມ່ເນາະ ໂມ່ ແລ້ວກໍລູກຕອກເບີ 2 ເນາະ ແລ້ວກໍເປັນລູກມອນເຕີເນາະ ແລ້ວກໍກະແຈບລັອກ ຫຼືວ່າກະແຈເປັນຊຸດຫົກຫຼ່ຽມຫັ້ນເນາະ ເປັນຊຸດໜຶ່ງເລີຍ. ແລ້ວກໍໂຕປອກ ຫຼືວ່າໂຕແຫວນຮັກຖັງເນາະ ໂຕນີ້. ໂຕນີ້ພວກຂ້າມີພ້ອມສົ່ງເດີ ມີຫຼາຍຢູ່ເນາະ ມີຫຼາຍ. ໃຜທີ່ວ່າມີ MC K2 Tactical Fighter Top A ຍັງບໍ່ທັນມີເນາະ ຢາກເອົາໄປໃສ່ກໍຖາມໄດ້ເນາະ ຖາມໄດ້ ພວກຂ້າມີພ້ອມສົ່ງຢູ່ແລ້ວ. ແຕ່ວ່າເຄື່ອງຍ່ອຍແບບນີ້ ພວກຂ້າຈະບໍ່ມີເກັບປາຍທາງໃຫ້ເນາະ ໃຫ້ເຂົ້າໃຈແນວນັ້ນເນາະ ເພາະວ່າເກັບປາຍທາງທັງປືນລົມມັນກໍສັບສົນສຸດແລ້ວເນາະ ຍັງບໍ່ມີເວລາໄປເກັບໂຕນີ້ເປັນປາຍທາງເນາະ. ໃຜທີ່ວ່າຢາກໄດ້ກໍໂອນກ່ອນ ຈະຝາກໃຫ້ ສົ່ງບິນໃຫ້ ກໍມີແຕ່ຖ້າເອົາເຄື່ອງຢ່າງດຽວເນາະ ບໍ່ຕ້ອງຢ້ານວ່າພວກຂ້າບໍ່ຝາກໃຫ້ເນາະ. ໂຕໃດທີ່ວ່າໂອນໝົດແລ້ວ ພວກຂ້າບໍ່ໄດ້ສົ່ງບິນໃຫ້ກໍແຈ້ງໃຫ້ແລ້ວເນາະ ເພາະວ່າເຄື່ອງມັນຫຼາຍເນາະ ເຄື່ອງມັນຫຼາຍແລ້ວ ບາງຄົນກໍອາດຈະລືມໄດ້ເນາະ ແຕ່ວ່າບໍ່ເປັນຫຍັງເນາະ ໂຕນີ້ກໍທວມໄດ້ເນາະ ທວມໄດ້. ກ່ອນອື່ນເນາະ ເຮົາຈະມາເບິ່ງເນາະ ໂຕນີ້ຈະເປັນລູກຕອກເບີ 2 ເນາະ ລູກມອນເຕີເນາະ ໃຜທີ່ວ່າຢາກໄດ້ກໍສອບຖາມໄດ້ເນາະ ເຄື່ອງເຮົາມີຫຼາຍຢູ່ ໂຕລູກມອນເຕີຫັ້ນນະ. ແລ້ວກໍກະແຈແບບນີ້ຫົກຫຼ່ຽມເນາະ ຊຸດໜຶ່ງ 100,000 ເດີ. ໃຜທີ່ວ່າບໍ່ທັນມີຢາກໄດ້ກໍສາມາດສັ່ງໄດ້ເນາະ ພວກຂ້າຈະຝາກໃຫ້ແລ້ວເນາະ. ແລ້ວກໍໂມ່ເນາະ ໂມ່ໂຕນີ້ໃຊ້ໄດ້ K2 ແລ້ວກໍ Fighter ແລ້ວກໍ Tactical ເດີ. ໃຜທີ່ວ່າຢາກໄດ້ໂມ່ແບບງາມໆ ມີໂຕລັອກລູກເນາະ ເອົາໄປໃສ່ກໍສັ່ງໄດ້ເນາະ ໂມ່ໜຶ່ງມັນຈະຖືກຢູ່ 600,000 ປາຍເນາະ. ແລ້ວກໍໂມ່ແບບນີ້ກໍມີຄືກັນເນາະ ມີຂາຍຄືກັນ. ໂຕນີ້ລາຄາຈະຢູ່ໃນ 400,000 ປາຍ 500,000 ນີ້ເນາະ ໂຕນີ້. ແລ້ວເຮົາຈະມາເບິ່ງຊຸດຍິງຂອງ K2 ເນາະ ໂຕນີ້ຈະເປັນ K2 2026 ເດີ. ມັນຈະມີໂລໂກ້ຕາຍຕົວຢູ່ນີ້ເລີຍເນາະ 2026 ວາວເຊັດພັນເນາະ. ຖັງຈະເປັນຖັງອາລູເນາະ 0.5 ເລົາ 50 ເຊັນ ແປດແກວເດີ. ເກັບສຽງຈະເປັນລຸ້ນຍີ່ຫໍ້ເຈັມເທັກເນາະ ແລ້ວກໍກ້ອງຈະເປັນກ້ອງມາໂຄເນາະ. MC ຍັງຊຸດໜຶ່ງເນາະ MC ຍັງຊຸດໜຶ່ງ ໃຜທີ່ຍັງບໍ່ທັນມີເຄື່ອງ ຢາກໄດ້ເຄື່ອງກໍສອບຖາມໄດ້ເນາະ. ວາວກໍຄືກັນໝົດເນາະ ຕ່າງແຕ່ຊຸດຍິງເນາະ ເບິ່ງດີໆເນາະ ຊຸດຍິງຈະຕ່າງກັນເນາະ. K2 ເປັນແບບນີ້ MC ຈະເປັນແບບນີ້ເນາະ ໄກມັນຈະຕ່າງກັນເນາະ. ຖ່າຍພາບໄດ້ຄືກັນເນາະ ຖ່າຍພາບໄດ້ເນາະ. ແລ້ວກໍລາຄາຈະຕ່າງກັນອີກເນາະ ໂຕນີ້ລາຄາຈະຢູ່ໃນ 7 ລ້ານປາຍ ໂຕນີ້ 6 ລ້ານປາຍເນາະ. ໂຕນີ້ຈະມີແຮງກວ່າໂຕນີ້ເດີ ເວົ້າຄວາມຈິງເນາະ ບໍ່ແມ່ນວ່າໂຄສະນາຂາຍເນາະ ຄວາມຈິງຄືຄວາມຈິງເນາະ ເອົາໄປຍິງແລ້ວຈຶ່ງຮູ້ເນາະ. ໂຕນີ້ອາດຈະລົມ ຈະປະຢັດລົມກວ່າ ແຕ່ວ່າຄວາມແຮງຈະບໍ່ສູ້ໂຕນີ້ ໂຕນີ້ຈະແຮງກວ່າ ແຕ່ໂຕນີ້ຈະເປືອງລົມກວ່າໂຕນີ້ເນາະ. ເວົ້າງ່າຍໆແນວນັ້ນເນາະ. ໃຜທີ່ຍັງບໍ່ທັນມີເນາະ ກໍສອບຖາມໄດ້ເນາະ ພວກຂ້າຊື້ປືນ ພວກຂ້າຈະແຖມໃຫ້ກະແຈຊຸດໜຶ່ງ ໂມ່ເນາະ ລູກກຳໜຶ່ງ ແລ້ວກໍກົງສູບເນາະ ກົງສູບໂຕນີ້ເນາະ. ໃຜທີ່ວ່າຢາກໄດ້ສູບ ເອົາໄປສູບກໍສອບຖາມໄດ້ເນາະ ພວກຂ້າກໍມີຫຼາຍຢູ່ເນາະ ສູບໜຶ່ງ 750,000 ເນາະ ເຄື່ອງເຮົາມີພ້ອມສົ່ງໃຫ້ເນາະ. ຈະມີຊຸດຊ້ອມ ແລ້ວກໍໂຕນີ້ເນາະ ນ້ຳມັນຫຼໍ່ລ້ຽງສູບກັບໂຕສູບຊ້ອມໂອລິງນີ້ເນາະ ແຖມໃຫ້ໝົດເລີຍເນາະ ຄົບຊຸດເລີຍ. ພິເສດຄືໂຕນີ້ເນາະ ໂຕນີ້ອາດຈະບໍ່ໄດ້ແຖມໃຫ້ເນາະ ເພາະວ່າໂຕນີ້ໄດ້ຊື້ມາຕ່າງຫາກແລ້ວເນາະ. ໂຕນີ້ຄັນວ່າຜູ້ໃດທີ່ເອົາ K2 MC ນຳພວກຂ້າ ຢາກໄດ້ ຢາກເອົາໄປໃສ່ ພວກຂ້າຈະໄລ່ລາຄາສູງໃຫ້ເນາະ ໂຕນີ້ສະເພາະໄລ່ລາຄາສູງໃຫ້ເນາະ ຈະບໍ່ໄດ້ແຖມໃຫ້ເດີ ໂຕນີ້ນະເນາະ. ມີແຕ່ແນວນັ້ນເນາະ ໃຜທີ່ຢາກໄດ້ໂຕໃດກໍຖາມໄດ້ເນາະ ເຄື່ອງແນວອື່ນກໍຈະບໍ່ມີແລ້ວ ໝົດແລ້ວເນາະ ຍັງແຕ່ສອງຊຸດນີ້ ໃຜທີ່ວ່າຍັງຂາດຢາກໄດ້ກໍຖາມໄດ້ ເຄື່ອງເຮົາມີເກັບປາຍທາງໃຫ້ເນາະ ກ່ອນເຮົາຈະຝາກໃຫ້ກໍມີແຕ່ຈຳ ມັດຈຳໜ້ອຍໜຶ່ງເນາະ ເຮົາຈຶ່ງຝາກໃຫ້ເນາະ. ເອົາ ຂໍຂອບໃຈເນາະ.